ລ້ວພີ່ນ້ອງເອີຍ ຮຽບຮ້ອຍເນາະ ສຳລັບໄຮ່ນີ້ພີ່ນ້ອງເອີຍ. ທາງທີມງານເຮົາກະ ທາງນ້ອງໆເບິດທຸກຄົນພີ່ນ້ອງເອີຍເນາະ ຊ່ວຍກັນດຳໄຮ່ດຳນານີ້ແຫຼະເນາະ ບັນຍາກາດເນາະ ຊາວໄຮ່ຊາວນາ. ພໍ່ແມ່ຖືວ່າບໍ່ໄດ້ລົງໃກ້ໄຮ່ນາແລ້ວນະພີ່ນ້ອງເນາະ ແບບຊີ້ແຫຼະ ແຕ່ລະປີກໍໄດ້ເນາະ. ນ້ອງຫຼ້າ ອາແປະ ບ່າວສົງ ນ້ອງວີ ພີ່ນ້ອງເອີຍ ນ້ອງຖ້ວຍທອງເນາະ ປີນີ້ລະມີນ້ອງລັນເພິ່ນເຂົ້າມາຕື່ມອີກພີ່ນ້ອງເອີຍເນາະ. ນີ້ແຫຼະ. ອ້າວ ນະພີ່ນ້ອງເນາະ ນີ້ແຫຼະ ບັນຍາກາດຢູ່ທີ່ນາຄືເກົ່າເດີເນາະ. ໃກ້ແລ້ວພີ່ນ້ອງເອີຍ ໃກ້ຊິໄດ້ດຳຕໍ່ພີ່ນ້ອງເນາະ ຍັງບໍ່ແລ້ວເດີເນາະ. ຫາກະຄ່ອນເຄິ່ງພີ່ນ້ອງເອີຍ. ເອົ້າ ຈັ່ງໃດກໍໄດ້ເນາະ ທັກທາຍສະບາຍດີແມ່ FC ເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ເອົາ ມື້ນີ້ພີ່ນ້ອງເອີຍ ມາເບິ່ງບັນຍາກາດດຳນາຄືກັນເນາະ ເອີຍ ມາເບິ່ງບັນຍາກາດດຳນາຄືເກົ່າພີ່ນ້ອງເອີຍເນາະ. ລີ້ນພັນນະ ເວົ້າໄປເວົ້າມາກໍໄດ້ ໂອ້ຍ ພີ່ນ້ອງເອີຍ ຫອບເນາະ ເມື່ອຍ. ມື້ນີ້ກໍເບິດມື້ພີ່ນ້ອງເອີຍ. ຕອນນີ້ກໍເປັນບັນຍາກາດຊ່ວງຄ່ຳໆແລ້ວເນາະ ຊິເຂົ້າຈັກໂມງພີ່ນ້ອງ ດຽວ 3 ໂມງແລ້ວໄດ໋ພີ່ນ້ອງເອີຍເນາະ. ນີ້ແຫຼະ ຢູ່ທີ່ນາຄືເກົ່າພີ່ນ້ອງເອີຍ. ຕອນແລງນີ້ກໍໄດ້ຫ້າໄຮ່ຫົກໄຮ່ນັ້ນແຫຼະເນາະ ກ້າກໍຊ່ວງຊິເບິດແລ້ວ. ເມື່ອວານນີ້ໄດ້ 10 ປາຍໄຮ່ພີ່ນ້ອງເອີຍ ໄດ້ 10 ໄຮ່ເມື່ອວານນີ້ເນາະ. ພຸ້ນແຫຼະພີ່ນ້ອງ ພຸ້ນ ບໍ່ໄດ້ໜ້ອຍເດ້ພີ່ນ້ອງເອີຍ ພຸ້ນ ແຖວກໍກົກກະບົກເປັນພຸ່ມຢູ່ພຸ້ນ ເຂົ້າເນາະ. ນາຕົງນີ້ຖືວ່າກວ້າງພໍສົມຄວນຢູ່ ເຮັດນາຫຼາຍ ໄດ້ເຂົ້າໜ້ອຍພີ່ນ້ອງເອີຍ. ເປັນຫຍັງຄືວ່າຊັ້ນເນາະ ເບິ່ງແຕ່ດິນພີ່ນ້ອງເອີຍ ດິນຊາຍເນາະ ມັນບໍ່ຄ່ອຍງາມ. ຖ້າເຮົາມີປຸ໋ຍມີຫຍັງໃສ່ ກະຊິໄດ້ຫຼາຍຢູ່ດອກເນາະ. ເອົາ ຈັ່ງໃດກໍໄດ້ ມານີ້ກະ ມາເບິ່ງບັນຍາກາດດຳນາຄືເກົ່າເນາະ. ອ້າຍ ຍາມເພິ່ນຕາໃດກໍໂອ້ຍ ໂອ້ຍເອົາ ໂອ້ຍເອົາ ພີ່ນ້ອງເອີຍ ໜາມຍາຍຸບ. ໂອ້ ທາງນ້ອງເກີດທອງທາງນີ້ພີ່ນ້ອງ ວານນີ້ແຖວນີ້ ບໍລິເວນແຖວນີ້ເນາະ. ນຳຂ້າງໃນເກີດທອງເດີ ນ້ອງຫຼ້າມາຈັບກ້ອງກ່ອນພີ່ນ້ອງ ຈັກໜ້ອຍເນາະ. ດຽວຍັງຫາບ່ອນວາງກ້ອງ ແລ້ວກໍຊິຕັ້ງ ແລ້ວກໍຖ່າຍຄລິບດຳນາຕໍ່ພີ່ນ້ອງ. ບັນຍາກາດຄືແດດເນາະມື້ນີ້ ເມື່ອວານນີ້ອີກມື້ສອງມື້ນະພີ່ນ້ອງ ຝົນຕົກເບິດມື້ເນາະ ຝົນຕົກເບິດມື້. ໄວເດີ ແປະເດີ ດຳໄວໆ. ໂອ້ຍ ຂ້ອຍຢູ່ເທິງຄັນນະໄດ໋ຕອນນີ້ນະ ຍັງບໍ່ທັນລົງເດ້ນີ້ ຮອດຄັນນະໄດ໋ພີ່ນ້ອງເອີຍ ວ່າຮອດຄັນຂຶ້ນກ່ອນເນາະ ທາງນີ້ຢືນຢູ່ຄັນນາແລ້ວ ຮອດແລ້ວທາງນີ້. ໂຕ ແດດຈົນແສບຕາເນາະ. ເອົາ ພີ່ນ້ອງ ຂໍອະນຸຍາດເນາະ ບ່າ ໄວປານຕັດຕໍ່ ພີ່ນ້ອງເອີຍ ວັບມາມື້ນີ້ໄວປານຕັດຕໍ່ເນາະ ຈົນຊິແລ້ວແຫຼະ. ປາດໂທ້ ໄຮ່ນີ້ພີ່ນ້ອງ ໄວປານຕັດຕໍ່ບາດນີ້ ໂພດໂພ. ໂອ້ຍ ກະຕັດຕໍ່ນີ້ຫວ່າພີ່ນ້ອງເອີຍເນາະ ຍັງຊິວ່າໄວປານຕັດຕໍ່ຢູ່. ມັນກ້າກໍຢ້ານເນາະ. ໂອ້ຍ ໂອ້ ແອວອ່ອນຄັກອາກາດ. ຢຽບ ຢຽບລົງໄປ ຫຼືວ່າເປັນໄມ້ຈັກ ຈັກວ່າ. ພໍບໍ່? ກ້າພໍບໍ່? ກ້າພໍບໍ່? ກ້າພໍບໍ່ແປະ? ດຽວສອງມັນບໍ່ແຮງແລ້ວເນາະ. ຍັງແນ່ເນາະ ນີ້ເນາະ. ຍັງຢູ່ ນີ້ ຍັງພໍ. ຢ້ານແຕ່ມັນເຫຼືອ. ເອົາເບິ່ງ ຄັນຍາຍກ້າບໍ່ພໍເລີຍຄົນຂີ້ຄ້ານ. ໂອ້ຍ ເວົ້າຖືກເມັດບາດ. ລົງໄຮ່ໃໝ່ຕໍ່ພີ່ນ້ອງເນາະ ບາດນີ້. ເອົາ ພີ່ນ້ອງເນາະ ພຸ້ນແຫຼະ ບໍ່ແມັກກໍໄດ້ ບໍ່ໃຫ້ເຂົ້າກ້ອງຊະມື້ນີ້ເນາະ. ເພິ່ນບໍ່ໄດ້ໃສ່ເສື້ອພີ່ນ້ອງເອີຍ ຢ້ານຊ່ອງບິນ ຢ້ານຊ່ອງບິນ. ປາໄຮ່ນີ້ຖືວ່າໃຫຍ່ພໍສົມຄວນຢູ່ເດ້ພີ່ນ້ອງເອີຍເນາະ. ບໍ່ເບິດກໍໃຫ້ເບິດ. ເອົາຜູ້ລະໜ້າໃຫຍ່ໂລດ. ພີ່ນ້ອງເນາະ ບາດນີ້ ຍິງ ອັນ ອ້າຍມາປານ ຈ້ອງກັນມາ ຈ້ອງກັນມາ ເຫັນບໍ່? ໂອ້ໂຫ ສອງຊ່ວງໄດ້ 2,000 ເມັດ. ຈັກວ່າຕັ້ງຢູ່ພີ້ ເຫັນຮອດໄປ ກ້ອງນີ້ນະ ເຫັນໄດ້ໄປເຈົ້ານະ ເຫັນບໍ່? ໂອ້ ເຫັນແລ້ວ. ເຈົ້າຢູ່ຕິ ຢ່າຕີໂລດ ຢູ່ນິ່ງໆໂລດເຈົ້ານະ. ຢ້ານວ່າມີຫຍັງປິດບັງຊີ້ດອກ. ຄັກບໍ່ຢາກຢູ່ເວີຍ. ອັນນີ້ໃຫ້ເກາະຢູ່ເບິ່ງນະ. ວ່າ ບັນຍາກາດຄືແດດບາດ. ບິດບໍ່ແປະທາງໜ້າ? ເບິດ. ທີ່ບໍ່ເບິດ. ເອີ ເບິດ. ໄດ້ສອງໜ້າແລ້ວທາງນີ້. ສອງໜ້າບໍ່? ສອງໜ້າເອົາ. ກະເທີນເນາະ. ວ່າບ່າວແມັກໄປຢູ່ທາງພຸ້ນ ເພາະວ່າຖ້າວ່າບ່າວແມັກລົງກະຊິຄູ່ກັນຢູ່ຄົນລະໜ້າເລີຍ. ລາວບໍ່ໄດ້ໃສ່ເສື້ອເດ້ ບໍ່ໃຫ້ມາໃກ້ ຄົນບໍ່ຄືໝູ່. ໝູ່ໃສ່ເສື້ອ ຄົນບໍ່ໃສ່ເສື້ອເນາະ ບໍ່ໃຫ້ເຂົ້າກ້ອງຕິ. ເຮົາຍັງຈະໃຫ້ບໍ່ເຮົາ ປາຍບໍ່? ມັນມື້ອື່ນມື້ເນາະ ສອງມື້ສາມມື້ ຄັນມີກ້າກະຄືຊິວ່າແຫຼະ ປະມານມື້ສອງມື້ກະແລ້ວແຫຼະ ມີກ້າກະເບິດລະ ຄືຊິລົກກ້າອີກລະ. ໃຫ້ເຮົາມາໃຫ້ມັນໄດ້ມື້ດຽວ. ເອີ ມາແຕ່ເຊົ້າ. ເມົາເລີຍເນາະມື້ນັ້ນເນາະ ຄ່ຳກະເມືອ 6 ໂມງ 7 ໂມງກະດຳຢູ່ນີ້ເນາະ ແລ້ວມື້ນີ້ໄປໄປໂຄມດຳໄວ້ ແລ້ວມື້ນີ້ໄປໄປໂຄມ ເອົາໃສ່ຫົວໂລດ ໂອ້ໂຫ ຫົວເນາະ ໂອ້ຍ ໄປໂຄມຕິດຫົວໂລດ ບໍ່ແຮງ. ຕົ້ມນ້ຳສອງມື້ ຈະໃຫ້ ນ້ຳເປັກຫຼາຍພໍໜ້ອຍ ຊິໄດ້ດຳນາແຫ້ງເນາະ. ບໍ່ໄດ້ເປັກອອກເລີຍ ມັນເຂົ້າໃຫຍ່. ຊອບຈ້ະ ວ່າແຕ່ໝູ່ມັນໄຫຼລົງມາຫາມັນເບິດໄດ໋ ເພາະວ່າແຫ້ງເບິດເນາະ. ແມ່ ມັນອັນນີ້ໄມ່ໃຊ່ ເອົາແລ້ວພີ່ນ້ອງເອີຍ ຮຽບຮ້ອຍເນາະ ສຳລັບໄຮ່ນີ້ພີ່ນ້ອງເອີຍ. ທາງທີມງານເຮົາກະ ທາງນ້ອງໆເບິດທຸກຄົນພີ່ນ້ອງເອີຍເນາະ ຊ່ວຍກັນດຳໄຮ່ດຳນານີ້ແຫຼະເນາະ. ບັນຍາກາດເນາະ ຊາວໄຮ່ຊາວນາ ພໍ່ແມ່ຖືວ່າບໍ່ໄດ້ລົງໃກ້ໄຮ່ນາແລ້ວນະພີ່ນ້ອງເນາະ ແບບຊີ້ແຫຼະ ແຕ່ລະປີກໍໄດ້ເນາະ. ນ້ອງຫຼ້າ ອາແປະ ບ່າວສົງ ນ້ອງວີ ພີ່ນ້ອງເອີຍ ນ້ອງຖ້ວຍທອງເນາະ. ປີນີ້ລະມີນ້ອງລັນເພິ່ນເຂົ້າມາຕື່ມອີກພີ່ນ້ອງເອີຍເນາະ. ນີ້ແຫຼະ ໂຕ ຄືແດດພີ່ນ້ອງເອີຍເນາະ ຕອນແລງນີ້ກໍໄດ້ ແດດແຮງ. ນີ້ຊິໃຫຍ່ໃຫຍ່ສ່ຳໃດເນາະ ໄຮ່ນີ້ກໍໄດ້ ແລ້ວຄືກັນພີ່ນ້ອງເອີຍເນາະ. ໄວປານຫຍັງວ່າຊັ້ນ ຫຍອກໆ ພີ່ນ້ອງເອີຍເນາະ. ດຳໄປດົນເຕີບເນາະ ຈັ່ງຊິໄດ້ແລ້ວນີ້ກໍໄດ້ ເພາະວ່າຕອນຖ່າຍແດ່ ບໍ່ໄດ້ຖ່າຍແດ່ພີ່ນ້ອງເອີຍເນາະ ເພາະວ່າໂທລະສັບມັນຮ້ອນ. ເອົາ ຈັ່ງໃດກໍໄດ້ເນາະ ພຸ້ນແຫຼະ ຕໍ່ກັນອີກພີ່ນ້ອງເອີຍເນາະ. ກຳລັງໄຖຢູ່. ພີ່ນ້ອງເນາະ ໂດຍ ໂອເຄ ໂອເຄເດີເນາະ. ສຳລັບຄລິບນີ້ກໍໄດ້ ຊິຂໍໂຕລາໄປກ່ອນພີ່ນ້ອງ. ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງຫຼ້າຄືເກົ່າເດີພີ່ນ້ອງເດີເນາະ. ຍັງບໍ່ທັນອອກເຮັດວຽກເຮັດງານພີ່ນ້ອງເອີຍ. ນ້ອງຫຼ້າກໍຢາກໄປຢູ່ດອກ ຖ່າຍຄລິບນຳທີມງານອ້າຍໆກໍໄດ້. ຊ່ວງນີ້ກໍຍັງຢູ່ກັບບັນຍາກາດໄຖໄຮ່ໄຖນາ ດຳໄຮ່ດຳນາຄືເກົ່າພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ຝາກເປັນກຳລັງໃຈຄືເກົ່າພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມເນາະ. ເອົາ ບາຍບາຍພີ່ນ້ອງ ສະບາຍດີເນາະ.